ເສື້ອຜ້າ ໂດຍ ປຽກໝົດເສື້ອຜ້າ ໂດຍ ເອົາເນາະພີ່ນ້ອງ ຈັກຊິວ່າຈັ່ງໃດ ບ່າວໄລກະເນາະ ມາເຫັນສະພາບນີ້ກະປຽກເບິດແລ້ວລະພີ່ນ້ອງເອີຍ. ຂະມັງຄັງໜີບ ຄືກັນ ນີ້ເພິ່ນວ່າຂະມັງຄັງໜີບເດ້ນີ້ນະ ຂະມັງຄັງໜີບພີ່ນ້ອງ. ເອົ້າ ບໍ່ເປັນຫຍັງເນາະ ມີຂ່າວຮ້າຍກະຍັງມີຂ່າວດີນຳຢູ່. ຄືຝັນແລ້ວຄືນນີ້ ບໍ່ຄ່ອຍໄດ້ປາບັກຫຼາຍ ເຈົ້າຝັນບໍ່? ມີຂ່າວຮ້າຍກະຍັງມີຂ່າວດີນຳຢູ່ພີ່ນ້ອງເອີຍ. ອັນ ນ້ອງດາວ ມີທາງພໍ່ລຸງເພິ່ນຝາກເງິນມາ. ເອົາເນາະພີ່ນ້ອງເອີຍ ປາໂທ້ ບ້ານນ້ອງໄຊພີ່ນ້ອງເອີຍ ຝົນຕົກແຮງຂະໜາດເນາະ ນ້ຳເຕັມທາງເລີຍພີ່ນ້ອງເອີຍ. ເຫັນທາງໄອ້ບ່າວບຸນຄົງເພິ່ນສົ່ງຄລິບໃຫ້ພີ່ນ້ອງເອີຍ. ຮະ ເປັນນ້ຳນອງແລ້ວ ອີຫຍັງຫະ? ເຂົາຕົ້ມໜໍ່ໄມ້ເປັນນ້ຳນອງ ຕົ້ມໜໍ່ໄມ້ເປັນນ້ຳນອງ. ນີ້ໃສ? ສະບາຍດີ ໂດຍ ສະບາຍດີ. ໂອ້ຍ ໝ່ອງໄອ້ ໝ່ອງໄອ້ຕົ້ມໜໍ່ໄມ້ບໍ່ນີ້ນະ? ໂອ້ຍເນາະ ພີ່ນ້ອງເອີຍ ຄວາມຈິງ ເບິ່ງຫົວເຮົານັ້ນ ວ່າແມ່ນບໍ່ນີ້ນະ ຍ້ອຍລົງມານີ້ນະ. ພໍຍ້ອຍລົງມານີ້ເລີຍພີ່ນ້ອງ ເຕັມເລີຍຫ້ອງຂ້ອຍ. ເຫັນບ່າວບຸນຄົງເພິ່ນສົ່ງຄລິບໃຫ້ເບິ່ງພີ່ນ້ອງເອີຍ ຮົ່ວເບິດເລີຍ ໝ່ອງຢູ່ໝ່ອງນອນ ຫຼັງຄາພີ່ນ້ອງເອີຍ ນີ້ປຽກເບິດເລີຍນີ້ ນະບ່າວ. ພາຍໃນຄືຊິງາມຢູ່ ບັດເບິ່ງ ບໍ່ແມ່ນ ເບິ່ງພາຍນອກຄືຊິງາມຢູ່ ບັດເຂົ້າພາຍໃນນັ້ນນາ ຄືຜີນີ້ ຢູ່ບໍ່ໄດ້ເລີຍ ຝົນຕົກ. ໂດຍ ໂອ້ຍເນາະ ໂອ້ ຮົ່ວຫຍັງກໍໄປ ສະແດງວ່າຕົກແຮງເຕີບເດ້ນີ້ເນາະ ແຮງໆ ອັນນີ້ລົມພັດມາ. ໂດຍ ໂດຍ ຫຼານຂ້ອຍກໍຢູ່ນີ້ກັບພໍ່ລາວ. ອັນນັ້ນນີ້ຝົນຕົກມາ ໂດຍ ອັນນັ້ນແບບເອົາໄວ້ແກ້ວພວກນີ້ເດ້ ໂດຍ ບັດ ໄປເບິດເລີຍ ໄປໝົດເລີຍ ລົມພາຍຸເດ້ ພັດຕຸ້ມ ໂອ້ ແກ້ວກະແຕກ. ໃຊ່ ໝ່ອງໄອ້ເທິງເຮືອນ ໄປຂຶ້ນເບິ່ງດູ ໝ່ອງມັນປຽກຫະ ໂທ້ເນາະ. ເອົາເນາະພີ່ນ້ອງ ກ່ອນອື່ນກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ໂທ້ ພີ່ນ້ອງເອີຍ ໂອ້ ສາດເຂົ້າມາປຽກເບິດຮອດໃນໄດ້ບໍ່ນີ້ນະ? ອໍ ໂທ້ ພີ່ນ້ອງເອີຍ ໝ່ອງນີ້ ມັນບໍ່ຖືກຕູ້ເຢັນບໍ່ນີ້? ຖືກ ຍັງຊິບໍ່ຖືກ ນະບ່າວນີ້ ເຕັມຄາລາເບວ ນີ້ ເຕັມຄາລາເບວ ນີ້ ໂອ້ຍເນາະ ເຕັມຄາລາເບວ ໄດ້ໂພດ ນະບ່າວນີ້ ໝ່ອງນີ້ ນີ້ ເບິດເລີຍ ໝົດເລີຍ. ໂອ້ ເນາະ ພີ່ນ້ອງ ນີ້ ນີ້ ບ່າວແດງຊິນອນຢູ່ໃສຊະ ບ່າວແດງນີ້? ນີ້ ອໍ ນອນ ນີ້ປຽກໝົດ ນີ້ ປຽກໝົດເລີຍ ປຽກໝົດເລີຍແຖວນີ້ ນີ້ ພີ່ນ້ອງ ນີ້ແນ່ ເບິ່ງ ຂ້ອຍຈະໃສ່ກະລະມັງນີ້ ເຈົ້າເອົາກະລະມັງໃສ່ເລີຍ ໂດຍ ເຈົ້າ ຄັນບໍ່ໃສ່ກະລະມັງຕາຍເລີຍ ອັນນີ້ຂ້ອຍ ປຽກໝົດເລີຍເດ້ພີ່ນ້ອງເອີຍ ນີ້ນະ ນີ້ ຄັນບໍ່ໃສ່ກະລະມັງຕາຍໂລດ. ໂອ້ຍເນາະ ວ່າຊິໄດ້ຢູ່ເຮືອນງາມໆ ບັດເປັນຈັ່ງຊີ້ຊ້ຳພີ່ນ້ອງເອີຍ. ບໍ່ໄດ້ມີໄຟບໍ່ຢູ່ໃນນີ້? ບໍ່ ບໍ່ມີ ບໍ່ມີ ມືດຊ້ຳພີ່ນ້ອງ ເຕັມຄາລາເບວເລີຍ. ເບິ່ງ ໂອ້ ປຽກເບິດເລີຍພີ່ນ້ອງ. ໂອ້ ເພິ່ນເຮັດ ເພິ່ນມຸງໃນໃດນີ້ເນາະ. ນີ້ແນ່ ມຸງນີ້ແນ່ ໂອ້ ບໍ່ໄດ້ເຫັນບໍ່ມຸງນີ້ ປຽກເບິດເລີຍເດ້ພີ່ນ້ອງເອີຍ. ດຽວບ່າວໄລຊິເອົາຄລິບທີ່ວ່າທາງບ່າວບຸນຄົງສົ່ງໃຫ້ບ່າວໄລ ເອົາລົງໃຫ້ພໍ່ແມ່ພີ່ນ້ອງເບິ່ງຢູ່ພີ່ນ້ອງເອີຍ. ດຽວບ່າວໄລຊິຕັດຕໍ່ໃສ່ນຳກັນນີ້ແຫຼະພີ່ນ້ອງເອີຍ ໃຫ້ພີ່ນ້ອງເບິ່ງເນາະ. ຂ້ອຍຈົນຊິໄຫ້ ເພາະວ່າ ເມື່ອກີ້ນີ້ນ້ຳຖ້ວມກະລະມັງເລີຍ ໂດຍ ໄປຖອກມັນ ເນາະ ນີ້ ນີ້ ຍັງດີຂ້ອຍເອົາກະລະມັງ ຄັນບໍ່ເອົາ ໂດຍ ອັນນັ້ນຂ້ອຍປຽກແລ້ວ ປຽກເລີຍເນາະ. ຕອນຝົນຕົກທາງຊ່າງແຫຼເພິ່ນໄດ້ຢູ່ຢູ່ບໍ່ນ້ອງໄຊ? ຢູ່ ເພິ່ນວ່າ ໂອ້ ຢູ່ ເກີນຄາລາເບວເລີຍ ຢູ່ຢູ່ບໍ່? ເພິ່ນວ່າແກ້ນີ້ແກ້ໄດ້ຢູ່ບໍ່? ມີແຕ່ປ່ຽນຫຼັງຄາໃໝ່ເລີຍ ປ່ຽນຫຼັງຄາໃໝ່ເລີຍ. ໂດຍ ໂອ້ ປ່ຽນຫຼັງຄາໃໝ່ມັນກໍໜັກຢູ່ເດ້ເນາະ. ອໍ ພີ່ນ້ອງ ຊ່າງເຮັດ ເຮັດຈັກຈັ່ງໃດເນາະ ເສຍຂອງເບິດ. ຫຼັງຄາມັນບໍ່ແມ່ນຖືກໆໄດ໋ພີ່ນ້ອງເອີຍ ເຮັດແບບມະນົມມະນ້ວຍໄປໂພດ. ສົມມຸດວ່າຢາກໄດ້ໄວກະເຮືອນເຮົານີ້ແຫຼະຂີ້ຫຼາຍຢູ່ ໂດຍ ພໍໄດ້. ງາມຢູ່ຊົງເຮືອນນະ ແຕ່ວ່າ ໂດຍ ການມຸງນີ້ມັນບໍ່ໄດ້ພີ່ນ້ອງເອີຍ. ແຕ່ວ່າເຮືອນບັດງາມ ແມ່ນນີ້ເຮົາເບິ່ງ ໂດຍ ທາງຂ້ອຍກໍງາມ ແມ່ນນີ້ເຂົາເຮັດ ບັດ ໂດຍ ນອນນັ້ນເດ້ ຍາມຝົນຕົກ ໂດຍ ຈົນຊິຕາຍ. ຄັນຊ່ວງໜ້າແລ້ງຍັງໄຄແລ້ວເນາະນ້ອງຊາຍ. ແບບນີ້ຢູ່ບໍ່ໄດ້ເລີຍ ແບບນີ້ຢູ່ບໍ່ໄດ້ພີ່ນ້ອງ. ເດືອນ 6 ນີ້ເຮົາຈັກຊິໄປນອນຢູ່ໃສ. ພຸ້ນລະ ໄປນອນຢູ່ເຮືອນຄົວຄືເກົ່າພຸ້ນລະ. ເຮັດແນວໃດຊະ ມີເຮືອນໃໝ່ກໍຝົນຮົ່ວພີ່ນ້ອງ. ໂອ້ ແບບວ່າເຮົາຫາແນວມາ ຢອດມາຕາບບໍ່ໄດ້ບໍ່? ທາງຊ່າງແຫຼະເພິ່ນວ່າແນວໃດ? ລະເວົ້າ ຮະ? ບໍ່ແມ່ນວ່າມີແຄ່ຮູໜຶ່ງສອງຮູນີ້ ໝົດນີ້ເລີຍ ແບບອ້າໆເລີຍ ໝົດເລີຍ ເຕັມຄາຣາເບວໝົດ. ນີ້ແຖວນີ້ກໍ ໂດຍ ໄດ້ສີ່ຫ້າຮູ ແຖວນີ້ ແຖວນີ້ ແຖວນີ້ໝົດເລີຍ. ໂດຍ ເພາະວ່າບໍ່ໄລ່ມາບໍ່ທັນຕອນທີ່ຝົນຕົກພີ່ນ້ອງເອີຍ ກໍເລີຍບໍ່ໄດ້ຖ່າຍ. ຄັນບໍ່ໄລ່ມາທັນນີ້ ໂດຍ ແຕ່ກໍມີຢູ່ທັງຄລິບໃນວ່າບຸນຄົງເພິ່ນສົ່ງໃຫ້ຢູ່ພີ່ນ້ອງ ແຕ່ວ່າກໍມັນກໍບໍ່ໄດ້ຍາວປານໃດພີ່ນ້ອງເອີຍ ມີຢູ່ໜ້ອຍໜຶ່ງ. ຫຼານຂ້ອຍປຽກ ປຽກຄືໄກ່ເລີຍ ຄືໄກ່ ປຽກຄືໄກ່ເລີຍ ທີ່ວ່າຢູ່ໃນເທິງເຮືອນນີ້. ໂດຍ ປຽກຄືໄກ່ຕົກນ້ຳເລີຍ ຂ້ອຍໂຕນເພິ່ນ ໂດຍ ໂອ້ຍ ໜາວ. ໂດຍ ໂດຍ ຂ້ອຍກໍໜາວ. ຈັກຊິວ່າຈັ່ງໃດ ເນາະ ຊົງເສື້ອຂ້ອຍປຽກໄດ້ນີ້. ແຕ່ບໍ່ປຽກ ປຽກໜ້ອຍ ເອົາ ເກືອບ. ຄັນວ່າແກ້ໄຂໄດ້ ຍັງວ່າໃຫ້ຊ່າງແຫຼະເພິ່ນແກ້ໄຂເບິ່ງເນາະ. ຄືວ່າແຫຼະນີ້ພີ່ນ້ອງເອີຍ ນີ້ເຫັນບໍ່ ໝ່ອງນີ້ ນີ້ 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 ມັນເປັນຮ່ອງແບບເພິ່ນໄດ້ເຫຼື້ອມບໍ່ຫຼາຍບໍ່ ຫຼືຈັ່ງໃດພີ່ນ້ອງເອີຍ. ຊ່າງແຫຼະເວົ້າ ຄັນເຮັດແບບນີ້ບໍ່ໄດ້ດອກ ຄັນເອົາຊິລິໂຄນ ຊິລິໂຄນນີ້ໄດ້ໝົດນີ້ເລີຍ. ເອົາຊິລິໂຄນກໍບໍ່ໄດ້ ມີແຕ່ປ່ຽນຫຼັງຄາໃໝ່ເລີຍ. ໂດຍ ປ່ຽນຫຼັງຄາໃໝ່. ອໍ ເນາະ ໄປບອກຊ່າງນັ້ນໄປວ່າມາໃຫ້ແກ້. ມີແຕ່ມີເບີເພິ່ນຢູ່ບໍ່ຊະ? ບໍ່ມີ ພໍ່ມີເຟສ. ມີເຟສເພິ່ນກໍລອງໂທຖາມເພິ່ນເບິ່ງ. ບໍ່ໄດ້ໂທແລ້ວ ບໍ່ກ້າເນາະ ບໍ່ໄດ້ເປັນຜູ້ຈ່າຍເງິນ ໂທໂລດໄດ໋. ດຽວ ໂອ້ ໂທເພິ່ນກໍຄືຊິບໍ່ມາດອກ ເພາະວ່າ ເຮົາ ບໍ່ມາແນ່ນອນ. ບໍ່ມາແນ່ນອນພີ່ນ້ອງ. ກໍມີແຕ່ເຮົາເອົາໃຫ້ເງິນເພິ່ນ ເພິ່ນຈຶ່ງມາ. ຂ້ອຍຮູ້ຊ່າງແບບນີ້. ແມ່ນ ເພາະວ່າ ຊ່າງຢາກໄດ້ເງິນ. ລອງເບິ່ງກ່ອນ ລອງຖາມເພິ່ນເບິ່ງກ່ອນ ໂດຍ ເພິ່ນຊິແກ້ໃຫ້ບໍ່ເນາະ. ຄັນເພິ່ນບໍ່ແກ້ນີ້ຈັ່ງຄ່ອຍວ່າກັນໃໝ່ເນາະ ເພາະວ່າມັນຮົ່ວຄັກອີ່ຫຼີພີ່ນ້ອງເອີຍ. ມຸງມາແຕ່ລະເຮືອນກໍບໍ່ໄດ້ຂະໜາດນີ້ພີ່ນ້ອງເອີຍ ແຕ່ວ່າມາເຫັນມຸງເຮືອນນ້ອງໄຊນີ້ ໂອ້ ເຮືອນກໍຄືວ່າງາມນີ້ ໂດຍ ອັນນີ້ງາມຍັງໄຄ. ງາມກໍງາມ ແຕ່ເບິ່ງນີ້ ປະຕູໄກວດອງແດງດອງແດງເດີພີ່ນ້ອງ. ເນາະ ເບິດຄຳຊິເວົ້າຄືກັນແຫຼະ ບໍ່ໄລ່ກັບພີ່ນ້ອງ. ງາມກໍງາມ ຄິດວ່າເຮົາກະ ຕອນເພິ່ນມຸງ ມັນເປັນຍາມໜ້າແລ້ງພີ່ນ້ອງ ບໍ່ແມ່ນຍາມໜ້າຝົນພີ່ນ້ອງເອີຍ. ເຮົາກໍຄິດວ່າຊ່າງເນາະ ເຮົາກໍບໍ່ໄດ້ແບບວ່າ ເພິ່ນມຸງແລ້ວກໍຄືແລ້ວຫັ້ນແຫຼະເນາະ. ເຮົາກໍບໍ່ໄດ້ວ່າ ເຮົາກໍບໍ່ຮູ້ນຳເພິ່ນ ເຮົາບໍ່ແມ່ນຊ່າງພີ່ນ້ອງ ເຮົາກໍບໍ່ຮູ້ຈັກເພິ່ນມຸງແນວໃດແນວໃດ ເຮົາຊິກຳກັບວ່າ ແນວນັ້ນເຮັດແນວນີ້ ບັດກໍຊິບໍ່ໄດ້ຄືເກົ່າພີ່ນ້ອງ ເພາະວ່າບໍ່ໄດ້ກໍບໍ່ຮູ້ວ່າເພິ່ນມຸງແນວໃດແນວໃດພີ່ນ້ອງເອີຍ. ການມຸງຫຼັງຄາມັນກໍສຸດຢູ່ນຳຊ່າງຫັ້ນແຫຼະເນາະພີ່ນ້ອງເອີຍ ຊິດີຫຼືບໍ່ດີກໍສຸດຢູ່ນຳຊ່າງຫັ້ນແຫຼະ. ເພາະວ່າເຮົາກະຈ້າງເສຍເງິນເສຍຄຳແລ້ວເດ້ ເຮົາກະເຊື່ອໃຈເພິ່ນ ເຊື່ອໝັ້ນເພິ່ນ ແລ້ວເຮົາຈັ່ງຈ້າງມາພີ່ນ້ອງ. ເພາະວ່າເຫັນເຮັດແຕ່ລະຫຼັງແຕ່ລະເຮືອນກະຄືວ່າບໍ່ໄດ້ມີບັນຫາຫຍັງພີ່ນ້ອງເອີຍ. ກໍບອກໄປຖາມນ້ອງວິເດີວ່າເຮືອນເພິ່ນຮົ່ວຢູ່ບໍ່. ໂດຍ ຖາມໝົດເພິ່ນ ມີແຕ່ເຮືອນເຮົານີ້ແຫຼະເພິ່ນເຮັດໄວນີ້ ບໍ່ຮອດອາທິດ ເຮັດ ໂດຍ ນີ້ກໍເຮັດຄືຂີ້ຂາດນີ້. ໂດຍ ແຕ່ເຮົາກະບໍ່ເວົ້າເພິ່ນ ເພິ່ນເຮັດແນວໃດກະ ກະນັ້ນແຫຼະ ເຮົາກະຍ້ອນວ່າເພິ່ນເປັນຊ່າງຫັ້ນແຫຼະ ເຮົາຈັ່ງ ໂດຍ ເຮົາຊິເວົ້າຫຍັງກໍບໍ່ໄດ້ ເພາະວ່າເພິ່ນເປັນຊ່າງເດ້. ເພິ່ນເປັນຊ່າງ ເພິ່ນຮູ້ກວ່າເຮົາ. ແມ່ນ ເພິ່ນຮູ້ກວ່າເຮົາ ເຮົາຊິໄປບອກເພິ່ນກໍບໍ່ໄດ້. ເຮົາຊິບອກເພິ່ນວ່າເພິ່ນໄຫ້. ໂດຍ. ເພິ່ນ ຈັກໜ້ອຍເພິ່ນຊິວ່າ ໂອ້ ຄັນເຮັດເປັນຄືຈ້າງຊ່າງມາຫັ້ນນະ ເຈົ້າຄືບໍ່ເຮັດເອງ. ໂດຍ ກໍປະມານນັ້ນ ເຮົາກໍຍ້ອນເຮົາບໍ່ເປັນແຫຼະ ເຮົາຈັ່ງຈ້າງເພິ່ນ ພີ່ນ້ອງເອີຍ ກໍຍ້ອນເພິ່ນວ່າເພິ່ນເປັນຊ່າງຫັ້ນແຫຼະເນາະ. ແຕ່ບໍ່ຮູ້ວ່າຊິເປັນແບບນີ້ ກໍເຮົາກໍບໍ່ຮູ້ວ່າມັນຊິຂະໜາດນີ້ພີ່ນ້ອງ ເພາະວ່າເຫັນແຕ່ລະຫຼັງກະ ເພິ່ນກໍເຮັດລະອຽດງາມດີໄດ໋ພີ່ນ້ອງເອີຍ. ຊ່າງເທພື້ນກະອາກ້ອຍ ຊ່າງນີ້ເຈີຊ່າງນີ້ແຮງກະຕິກ ສ່ຳກັນເບິດຕິ. ສ່ຳກັນເບິດ. ເຮືອນເຈົ້ານີ້ມີແຕ່ແນວບໍ່ສົມປະກອບເນາະ. ຄືມີແຕ່ຄົນບໍ່ສົມປະກອບ ເຮັດນີ້ ມີແຕ່ແນວທີ່ບໍ່ສົມປະກອບພີ່ນ້ອງ ເຮັດແຕ່ລະຢ່າງເນາະ. ມີແຕ່ເຮືອນງາມໆ ບັດຫຼັງຄາກະຮົ່ວບາດນີ້. ບໍ່ແມ່ນຊ່າງກິນຢາບໍ່ຈັກເຮັດ. ຈັກແຫຼະ ລາວກໍບໍ່ຮູ້. ຊ່າງລູກເຮົາຊ່າງກິນຢາ ໄປຊ່າງນີ້ເຮົາກໍບໍ່ຮູ້ຄືກັນແຫຼະ. ໂດຍ ຈັກກິນຫຍັງ. ໂດຍ ໂດຍ. ຫຼືວ່າກິນຢາກະບໍ່ຂະເຍົາຂວດບໍ່? ຈັກຊິໃຫ້ວ່າຈັ່ງໃດເນາະ ຊ່າງເອີຍ ພີ່ນ້ອງເອີຍ ເຮົາກໍຈັ່ງສ້າງເພິ່ນມາເຮັດເນາະ. ເພິ່ນຢາກໄດ້ສ່ຳໃດ ເຮົາກໍຍັງໃຫ້ເພິ່ນໄດ້ພີ່ນ້ອງເອີຍ. ບໍ່ບົນ ຄືນັ່ງເຫງົາຫງອຍຜູ້ດຽວ. ລາວນັ່ງຊົມວິວຢູ່ ອາກາດມັນດີ. ອໍ ຄິດວ່ານັ່ງເຫງົາ. ໂດຍ ນ້ຳໜອງເຈົ້ານີ້ກໍຄືຊິບໍ່ບົກແລ້ວບາດນີ້ເນາະ. ບາດແລງນີ້ກ້ານອຶ່ງແລ້ວເນາະ ບາດແລງນີ້. ອຶ່ງກໍບໍ່ມີ. ອຶ່ງກໍບໍ່ມີ. ເຫັນບ່າວບຸນຄົງສົ່ງໄປ ໂອ້ ພີ່ນ້ອງເອີຍ ບໍ່ແມ່ນມີແຕ່ໝ່ອງດຽວ ບ່າວບຸນຄົງວ່າ ທົ່ວເບິດເລີຍພີ່ນ້ອງເອີຍ. ທົ່ວເບິດເລີຍ ພີ່ນ້ອງ. ເຫັນໄອ້ນ້ອງໄຊເອົາລົງສະຕໍຣີ ນັ່ງກອດຫຼານຢູ່ບໍ່? ແມ່ນບໍ່? ນັ່ງກອດຫຼານຢູ່ພີ່ນ້ອງເອີຍ ບໍ່ມີໝ່ອງຢູ່ ນັ່ງກອດຫຼານຄົດກະຈອດຢູ່. ໂອ້ ຄັນປ່ຽນຫຼັງຄາໃໝ່ກໍຄືວ່າຊິໂພດພີ່ນ້ອງເອີຍ ຫຼັງຄາເຮັດເອົາຂຶ້ນຍັງບໍ່ຮອດອັນເດືອນເນາະ ຍັງບໍ່ພໍຮອດເດືອນ ຄັນໄດ້ເປັນປີເປັນຫຍັງກະຍັງໂອເຄຢູ່ພີ່ນ້ອງເອີຍ ເພິ່ນຊິປ່ຽນກະ. ຄັນແບບນີ້ນະ ຄັນມັນຮົ່ວຕະຫຼອດ ໄມ້ນີ້ກະຊິ ຂ້ອຍວ່າເຮືອນຂ້ອຍບໍ່ຮອດປີດອກ. ແມ່ນ. ບໍ່ຮອດປີ ເພແລ້ວ ຊິໄດ້ໄປນອນເຮືອນຄົວຄືເກົ່າ. ມູນລະຄ່າຂອງເຮືອນມັນບໍ່ແມ່ນນ້ອຍໆເດ້ພີ່ນ້ອງເອີຍ ແຕ່ວ່າ ໂອ້ ເຮັດ ບໍ່ໄດ້ ຈັກຊິວ່າ ຍ້ອນເວລາໄດ້ກໍຢາກເອົາຊ່າງແລ່ນີ້ແຫຼະ ເອົາ ໂດຍ ຊ່າງນີ້ ຄັນຍ້ອນເວລາໄດ້. ໂອ້ ຄັນຍ້ອນເວລາໄດ້ເນາະ ຄັນຮູ້ວ່າຊິເປັນແນວນີ້ກະ ເພິ່ນເຮັດມາແຕ່ຫຼັງກະບໍ່ໄດ້ແນວນີ້ເດ້ນ້ອງໄຊກະ ແຕ່ລະທາງ FC ເພິ່ນກະຄອມເມັນມາວ່າໃຫ້ເອົາຊ່າງພົງເນາະ ເພາະວ່າເພິ່ນເຄີຍເຮັດ ເຫັນສີມືເພິ່ນ ເພິ່ນເຮັດງາມ. ແມ່ນບໍ່? ອັນນັ້ນເພາະວ່າ ອັນນັ້ນເພິ່ນບໍ່ໄດ້ ອັນນີ້ເພິ່ນມີແຄ່ສອງສາມຄົນ ເພາະວ່າເພິ່ນເຮັດນະ ເພິ່ນເຮັດແບບຄືກົດດັນອີ່ຫຼີນະ ເຮັດປອດບັກໄວໆໜຶ່ງ. ໂດຍ ອັນນັ້ນເພິ່ນໃຈເຢັນ ເຮັດຫຍັງເຮົາກໍຕ້ອງໃຈເຢັນ ມັນຈຶ່ງງາມ. ໂດຍ. ນີ້ເຮັດໃຈຮ້ອນ ເຮັດບັກໄວໆໜຶ່ງ. ໂດຍ ໂດຍ. ຄືອັນນີ້ກໍຄືກັນ ຂ້ອຍບໍ່ເຄີຍເຮັດນະ ເປັນໄຊນີ້ ຂ້ອຍບໍ່ມັກເດ້. ໃຜຊິເຄີຍເອົາລູກຕິ່ງໃສ່ນະນີ້ ແຕ່ວ່າກໍມັນແລ້ວແລ້ວ ກໍແລ້ວໄປຫັ້ນນະ ເຮົາກໍບໍ່ໄດ້ວ່າຫຍັງພີ່ນ້ອງເອີຍ. ຄັນໃສ່ແບບນີ້ ກໍຍ້ອນວ່າບໍ່ຢາກມີບັນຫາອີ່ຫຍັງກັນພີ່ນ້ອງເອີຍ ໝ່ອງໃດມັນພໍນັ້ນໄດ້ ເຮົາກໍອະນຸໂລມໄປພີ່ນ້ອງເອີຍ. ລູກຕິ່ງໃສ່ແນວນີ້ມັນກໍບໍ່ງາມດອກພີ່ນ້ອງເອີຍ ແຕ່ວ່າທາງບ່າວບຸນຄົງເພິ່ນເປັນຄົນແບບງ່າຍໆຫັ້ນແຫຼະພີ່ນ້ອງເອີຍ. ແນວໃດກໍໄດ້ ແຕ່ກີ້ ຄືວ່າທຳບຸນໃຫ້ຄົນ ຄົນຍາກໄຮ້. ແຕ່ວ່ານີ້ນະພີ່ນ້ອງເອີຍ ເບິ່ງແດ່ນີ້ ມັນອອກໝ່ອງນີ້ນະ ຈຸດນ້ຳຢົດນີ້ຍັງປຽກຢູ່ເດ້ພີ່ນ້ອງ. ເນາະ ແລະ ຟັງເບິ່ງເພິ່ນ ເພິ່ນຕິດຕໍ່ມາວ່າເພິ່ນຊິແກ້ໃຫ້ບໍ່ເນາະ. ຖ້າເພິ່ນໄດ້ເບິ່ງ ເພິ່ນໄດ້ເບິ່ງຢູ່ດອກ. ຖ້າເພິ່ນໄດ້ເບິ່ງຄລິບກະເນາະ ມາເບິ່ງ ມາເບິ່ງເອົາເດີຊ່າງເດີ ມັນຢູ່ບໍ່ໄດ້ອີ່ຫຼີນີ້ ເຮັດຈັ່ງໃດນີ້ ພໍຊິແກ້ໃຫ້ໄດ້ຢູ່ບໍ່ເນາະ? ຄັນແກ້ບໍ່ໄດ້ກະ ເຮັດຈັ່ງໃດມັນຢູ່ບໍ່ໄດ້ເລີຍນີ້ ໝ່ອງຫ້ອງນ້ອງໄຊນີ້ແຮງຮົ່ວເລີຍພີ່ນ້ອງເອີຍ. ຫ້ອງຂ້ອຍໜັກກວ່າຫ້ອງຜູ້ໃດ ໜັກເລີຍນີ້ ໜັກ. ເກີນຊິບັນຍາຍພີ່ນ້ອງເອີຍ. ໃນນີ້ກໍມີນີ້ ຜ້າຫົ່ມຂ້ອຍກໍປຽກໝົດ ປຽກໝົດເລີຍ. ດຽວຊິເອົາຄລິບທີ່ວ່າບ່າວບຸນຄົງເພິ່ນສົ່ງໃຫ້ຫັ້ນແຫຼະພີ່ນ້ອງເອີຍ ລົງໃຫ້ເບິ່ງເນາະ. ຄັນວ່າບໍ່ເຊື່ອ ຄັນວ່າເວົ້າເອົາພີ່ນ້ອງ ຈະອັດໄວ້ຢູ່ບໍ່? ສົ່ງໃຫ້ລາວບ່າວແດ່ເດີ. ດຽວລາວບ່າວຊິ ໂດຍ ໃສ ອອກມາໝ່ອງແຈ້ງໆ ເຫັນໄໝ? ຄລິບໃດ ເພາະວ່າມັນມີຄລິບຫຼາຍ ມີຄລິບຫຼາຍ ຄລິບລ່າສຸດເລີຍ. ອັນນີ້ຕອນອັນນີ້ຂ້ອຍຍັງບໍ່ທັນໄດ້ໃສ່ກະລະມັງເດ້ນີ້. ຕັ້ງຂຶ້ນ ໃສ ນີ້ເຫັນບໍ່ ຢົດເດ້ ເຫັນບໍ່? ນີ້ພີ່ນ້ອງເອີຍ ຢົດຕິ່ງໆ ລົງເລີຍນີ້. ແຕ່ກ້ອງເຮົາມັນມົວ. ໂດຍ. ນີ້ແຮງກະເຕັກໝ່ອງນີ້ ເຫັນບໍ່? ໝ່ອງໂຕ ແຮງກະເຕັກຢົດຢູ່ ຄືນ້ຳອັນນັ້ນເດ້ ນີ້ເຫັນບໍ່? ມັນຕ້ອງເອົາຄລິບທີ່ວ່ານ້ອງຊາຍຖ່າຍສົ່ງໃຫ້ລາວບ່າວ ມັນຈັ່ງເຫັນຄັກ. ໃສ ນີ້ເຫັນບໍ່? ຢົດບັກຫຼາຍໆ ນີ້ ຢົດຫຼາຍເລີຍພີ່ນ້ອງເອີຍ. ນີ້ປຽກໝົດແຖວນີ້. ຂ້ອຍບໍ່ໄດ້ຖ່າຍມາຜ້າຫົ່ມຂ້ອຍນັ້ນ. ຂ້ອຍບໍ່ໄດ້ສັງເກດເດ້ວ່າຜ້າຫົ່ມຂ້ອຍປຽກ. ໂດຍ. ມັນປຽກແລ້ວຂ້ອຍ. ຊ່ອຍແດ່ນ້ອງຊາຍວ່າ ນ້ອງຊາຍວ່າຊ່ອຍແດ່ ຊ່ອຍແດ່ ຈັກຊິຊ່ອຍຈັ່ງໃດພີ່ນ້ອງເອີຍ. ນ້ອງຊາຍວ່າເບິດປັນຍາແລ້ວວ່າ ນ້າບ່າວກໍເບິດປັນຍາຄືກັນແລ້ວແຫຼະນ້ອງຊາຍເອີຍ ຄັນເປັນແນວນີ້ ຊຸດນຳຊ່າງແລ້ວເນາະ ບ່າວບຸນຄົງ. ໂດຍ ສະບາຍດີເດີເນາະ. ໂດຍ ໂດຍ. ແຖວນີ້ໝົດເລີຍນີ້ ເບິດເລີຍບໍ່ນີ້ນະ? ຄົນແບບວ່າຍັງປຽກ ຍັງເປັນຈຸດເປັນຈຸດຢູ່ເນາະ. ໂດຍ ໝົດເລີຍ ເວລາຝົນຕົກ. ໂດຍ. ນອນດຽວນີ້ພີ່ນ້ອງ. ນີ້ ຕອນ ສະບາຍດີ. ຍັງນີ້ຄືສົ່ງຄລິບໄປໃຫ້ລຸງໜວດກັບອັນເຫັນກະລະມົງກະລະມັງຢູ່ໃສນະ ໝ່ອງໃດນະ ເບິ່ງດູ. ຕອນນັ້ນຝົນຕົກ ຕົກບໍ່ແຮງເດ້. ກະລະມົງ ໂດຍ ອັນນີ້ຝົນຕົກແຮງເນາະ. ແມ່ນ. ອັນນີ້ຍັງຊ່ຳນີ້ວ່າບຸນຄົງເອີຍ. ຄັນຮອດຍາມມັນດີແຮງໜັກກວ່ານີ້. ແມ່ນໆ ເວລາແບບວ່າຍາມລະດູ ອີຫຍັງອະ? ແກງຫຍັງອັນນີ້ນະ? ເປັດຈັກໄກ່ ແກງເປັດ. ມື້ເຊົ້ານີ້ກໍກິນໄກ່ ມື້ເຊົ້ານີ້ກິນໄກ່ ມື້ນີ້ກິນເປັດ ກິນແລງກິນເປັດ. ໂດຍ. ວານນີ້ກິນເປັດ. ໂອ້ ໄດ້ອາຫານດີເນາະຊ່ວງນີ້. ເປັດກຸຍ. ເນາະ ເນາະພີ່ນ້ອງເອີຍ. ເພິ່ນຫິວ ເພິ່ນຍົກອີ່ຫຍັງມາກິນນີ້? ແກງໜໍ່ໄມ້ ແກງໜໍ່ໄມ້ພີ່ນ້ອງເອີຍ ຄວັນກຸ້ມຢູ່ເນາະ. ຊິໃຫ້ເຮັດແນວໃດຊັ້ນຕິ? ໂດຍ ຈັກຊິນອນທ່າໃດ ມືດຕື້ໆ ພີ່ນ້ອງເອີຍ. ເຕັມຄາລາເບວ ນີ້ ຈັບເບິ່ງດູ ນີ້ ໃສ ນີ້ມັນຮົ່ວແຮງບໍ່ເລີຍ ໃສ ຢູ່ນີ້ ປຽກເບິດພີ່ນ້ອງ. ອັນນີ້ບໍ່? ໂອ້ຍ ເນາະ ເອົາເນາະ ອັນນີ້ກະລຸງໜວດກະຊິເວົ້າອີກໜຶ່ງກະຊິເວົ້າບໍ່ໄດ້ປະຈານຈັ່ງຊີ້ເນາະ ຖ້າລຸງໜວດໃຫ້ເບິ່ງວ່າ ຖ້າຊ່າງພົງຢູ່ວ່າເບິ່ງກະໃຫ້ມາແກ້ໄຂເດີເນາະ ພີ່ນ້ອງເອີຍ. ອັນນີ້ບໍ່ໄດ້ແມ່ນວ່າປະຈານເດີພີ່ນ້ອງ ມັນເປັນຄວາມຈິງ. ແມ່ນຄວາມຈິງລ້ວນໆ ພີ່ນ້ອງເອີຍ ບໍ່ໄດ້ປຸງແຕ່ງຫຍັງ. ປະຈານເພິ່ນ ຝົນຮົ່ວກໍຮົ່ວຝົນດີໆເນາະ ພີ່ນ້ອງ ບໍ່ແມ່ນຝົນອັນ ຝົນ ເພາະວ່າເຮົາເຮັດເຮືອນເຮົາກໍຢາກຢູ່ສະບາຍຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າຝົນຕົກໃນນີ້ນ້ອງໄຊເພິ່ນກໍຢູ່ບໍ່ໄດ້ ສົ່ງຄລິບຫາລຸງໜວດວ່າ ໃຫ້ຢູ່ແບບນີ້ແຫຼະ ເບິດຄຳ ເບິດຄວາມຊິເຮັດແລ້ວວ່າ ລຸງໜວດກໍວ່າ ໂອ້ ເບິດຄວາມຊິເຮັດຄືກັນແຫຼະລຸງໜວດ. ໝ່ອງນີ້ກໍບໍ່ໄດ້ ໝ່ອງນີ້ກໍປຽກ. ໂດຍ. ໝ່ອງນີ້ກໍປຽກ ໝ່ອງນີ້ກໍປຽກ ກະລະມັງເນາະ ກະລະມັງນ້ອງໄຊໄວ້ຫັ້ນນະ ໝ່ອງນີ້ກໍປຽກນີ້. ໂດຍ. ເຂົ້າເດ້ ເຂົ້າເດ້ ເຂົ້າບໍ່ປຽກບໍ່ເຂົ້າ? ບໍ່ ບໍ່ໄດ້ປຽກ. ນີ້ກໍປຽກບໍ່ໄດ້. ເຮົາຈັກຊິຢູ່ແນວໃດ ກໍຢູ່ໝ່ອງນີ້ໂລດແຫຼະ. ໝ່ອງນີ້ກໍຍັງປຽກ. ເຮືອນຫຼັງບັກໃຫຍ່ ລົດກໍຈອດຢູ່ນີ້. ນີ້ໝ່ອງນີ້ ນີ້ ແມ່ນບໍ່? ໂດຍ. ຍ. ອັນນີ້ຄືໝ່ອງເພິ່ນກະລະມັງທີ່ວ່າເພິ່ນ ຕອນທີ່ວ່າເພິ່ນສົ່ງຄລິບໃຫ້ລຸງ ປຽກໝົດແຖວນີ້ ກະຕູນຂ້ອຍນີ້ ເນາະ. ວ້າວ ໝ່ອງນີ້ແຮງຫຼາຍ ກະຕູນກໍປຽກໝົດ. ໃຈເບິ່ງຫະ ປ້າ ພີ່ນ້ອງເອີຍ ປຽກເບິດເລີຍ. ເອີຍ ຂ້ອຍຢ້ານ ບໍ່ໄດ້ໝ່ອງນີ້. ໂທ້ ກະຕູນປຽກເບິດເລີຍພີ່ນ້ອງເອີຍ ໂທ້ ນີ້ ປຽກເບິດເລີຍນີ້. ນີ້ ປ້າ ພີ່ນ້ອງ ແມ່ນອີ່ຫຼີ. ໂອ້ ເຂົາບໍ່ໄດ້ສັງເກດ ກະຕູນຂ້ອຍ ໄປເບິດເລີຍພີ່ນ້ອງ. ຢູ່ຫ້ອງເຮົາດຽວເບິດລະ. ນີ້ຢູ່ຫ້ອງເຮົາຄືກັນ. ຢູ່ຫ້ອງເຈົ້າຄືກັນບໍ່? ຄືກັນເບິດແຫຼະ ຄັນເປັນແນວນີ້ພີ່ນ້ອງເອີຍ. ແຕ່ວ່າມັນຮົ່ວ ມັນອັນນັ້ນແຫຼະ. ໂດຍ ເພິ່ນມຸງຜິດບໍ່ ຫຼືວ່າຈັ່ງໃດເນາະ? ໃສ ໝ່ອງໃດ ປຽກເບິດເລີຍບໍ່? ຂໍໂທດເດີ ເອົາໄວ້ກ່ອນ. ໝ່ອງອັນເຈົ້າແຕ້ມໄວ້ນີ້ແມ່ນເບິດບໍ່? ບ່ອນນີ້ກໍປຽກ. ໂອ້ ພີ່ນ້ອງ ຈົນຊິຮ້ອງ ຈົນຊິໄຫ້. ປຽກເບິດນີ້ ປຽກເບິດເລີຍນີ້. ເຮັດເຮືອນງາມ ວ່າຊິໄດ້ຢູ່ຫຼົບຝົນກໍຄັກເນາະ ແຮງໜັກກວ່າຢູ່ຂີ້ໄພເນາະ ນ້ອງດາວ. ຢູ່ໝ່ອງຂີ້ໄພຍັງດີກວ່າເດ້ນີ້ເນາະ. ບໍ່ໄດ້ ໂດຍ ບໍ່ໄດ້ວ່າຫ້ອງຂ້ອຍກັບຫ້ອງແມ່ອັນໃດໜັກກວ່າ. ກໍຫ້ອງເຈົ້າຢາກໜັກຢູ່ເນາະ. ປົກກະຕິນີ້ມຸງສັງກະສີ ອັນເພິ່ນວ່າໂຕນີ້ເພິ່ນບໍ່ໄດ້ເອົາກວດລົງລຸ່ມແບບຊີ້ບໍ່? ຈັກຂ້ອຍ ເພິ່ນໜ້າຊິງ່າຍຂຶ້ນ ອັນນັ້ນ ເພິ່ນຊິສືບໂຕງ່າຍແທ້. ກໍໜ້າຈະແມ່ນ ແຕ່ວ່າຂ້ອຍ ເນາະ ຂ້ອຍບໍ່ຊຳນານປານໃດຂ້ອຍ ໂຕນີ້. ປົກກະຕິມັນແບບຊີ້ ມັນໜ້າຈະເປັນໂຕງ່າຍຂຶ້ນພີ່ນ້ອງ. ໂດຍ ແຕ່ອັນນີ້ເປັນໂຕກວດລົງ. ເວລານ້ຳມັນລົ້ນມັນຊິ ໂດຍ ເບິ່ງເຮົາຫຼົບຢູ່ນີ້ກໍຈັກຊິຫຼົບໝ່ອງໃດ ຫຼົບແບບນີ້ປຽກໝົດແຖວ. ຫຼົບໃສ ຫຼົບໝ່ອງໃດກໍປຽກເບິດ. ແຖວນີ້ປຽກໝົດ. ນີ້ ມັນບໍ່ແມ່ນວ່າ ອັນນີ້ແຫຼະຂ້ອຍ ມັນບໍ່ແມ່ນວ່າສາເຫດຕະປູຢ່າງດຽວພີ່ນ້ອງ ມັນຄືເກີດຈາກການເຫຼື້ອມ ນີ້ປຽກໝົດ. ແມ່ນ ການເພິ່ນເຫຼື້ອມໄວ້ນີ້ແນ່ນີ້. ກ້ອນດຽວ ປຽກເບິດເລີຍພີ່ນ້ອງເອີຍ. ເດີ ເບິ່ງເອົາເດີ ຊ່າງເດີ ຄັນພໍແກ້ໄຂໄດ້ກະມາແກ້ໄຂໃຫ້ແດ່ເດີເນາະ. ປັກຟົງປັກໄຟ ຫຼອດຟົງຫຼອດໄຟນີ້ ນີ້ ໝ່ອງນີ້ ນີ້ໝ່ອງປັກໄຟຊ້ຳນີ້ພີ່ນ້ອງເອີຍ. ນີ້ ຕູ້ເຢັນມັນເປັນຕົວດຽວ. ຖ້າເປັນໄປໄດ້ກໍໃຫ້ທາງບ່າວຄົງຍ້າຍຫຼອດໄຟເພື່ອວ່າຢ່າມັນຢາກ ຢູ່ໆ ເບິ່ງນີ້ ແຖວນີ້ປຽກໝົດ ໝ່ອງນີ້ ນີ້ແຫຼະຂ້ອຍອຸ້ມຫຼານຂ້ອຍ. ຂ້ອຍເຫັນຢູ່ ເຮັດຈອດໆຢູ່ພີ່ນ້ອງເອີຍ. ຢູ່ແບບນີ້ກໍມັນປຽກໝົດ ຢູ່ໝ່ອງນີ້ກໍຄືເກົ່າ. ໂດຍ ໂດຍ ເຮືອນຫຼັງບັກໃຫຍ່ໆ ແບບຢູ່ແບບນີ້. ໂດຍ ຊ່າງເອີຍ ມາແກ້ໃຫ້. ເອົາ ລອງເວົ້າເບິ່ງດູ. ຊ່າງພົງເອີຍ ມາແກ້ໃຫ້ແດ່ເດີ. ຄັນບໍ່ແກ້ເຮົາຕາຍເລີຍ. ຄັນບໍ່ແກ້ລະຕາຍບໍ່? ນອນຢູ່ຄອກໄກ່ເລີຍ. ໂດຍ ຄັນຊ່ອຍໄດ້ກໍມາແກ້ແດ່ເດີ. ໂອ້ ທາງຊ່າງເພິ່ນ ເພິ່ນເປັນຊ່າງ ເພິ່ນແກ້ໃຫ້ໄດ້ຢູ່ແລ້ວ. ໂດຍ ແຕ່ບັນຫາວ່າ ຂໍໃຫ້ມາແກ້ໃຫ້ນ້ອງໄຊແດ່ເດີ ຄັນບໍ່ແກ້ເຮົາກໍໄປນອນຢູ່ຄອກໄກ່ຄອກແບ້ເລີຍ. ໂດຍ ກະພາວະນາວ່າ ພາວະນາໃຫ້ເພິ່ນມາແກ້ໃຫ້ເນາະ. ໂດຍ ໂດຍ ຄັນບໍ່ແກ້ນີ້ເຮົາກະມັນຄືກັນແຫຼະ. ເບິ່ງອັນນີ້ນະ. ເອົາດີໄດ໋ລຸງໜວດ ມື່ນຄັບ. ນີ້ພີ່ນ້ອງ ຕົກນີ້ກໍແຫ້ງ. ເຫັນບໍ່ນີ້? ໂອ້ຍ ແມ່ນອີ່ຫຼີ ເພິ່ນເຮັດຜິດນີ້ພີ່ນ້ອງເອີຍ. ນະ ລ່ອນດຽວນີ້ພີ່ນ້ອງນະ. ນະ ໄປທາງນີ້ລະ. ທີ່ທຳມະດາມັນຕ້ອງລ່ອນນີ້. ແມ່ນ ເນາະ. ຄືທາງນັ້ນຊິແມ່ນ. ປົກກະຕິມັນຕ້ອງ ນີ້ ເຫຼື້ອມໄປຫຼາຍ ເຫຼື້ອມມາເປັນຕົວນີ້ ອັນນີ້ເທົ່ານີ້ນະພີ່ນ້ອງນີ້. ໜ້ອຍດຽວ. ເວລານ້ຳມັນລົ້ນເນາະ ນີ້ ເຫັນບໍ່ ເພິ່ນຜ່າໄດ້ພີ່ນ້ອງເອີຍ ສ່ອງໄດ້ຈ້ະ. ເຫັນຮອດດາວພຸ້ນນະ. ນະ ສະແດງວ່າເພິ່ນເຫຼື້ອມ ອັນນີ້ກໍໜ້າຈະເປັນເພິ່ນຜິດບໍ່ຈັກອັນນີ້ບໍ່ ຄືຈັ່ງວ່າເຕື່ອຍລົງແທ້. ແມ່ນ ທຳມະດາສາເຫດມັນຄືລ່ອນນີ້ຕ້ອງມາຢູ່ພີ້. ແມ່ນ ລ່ອນອັນນີ້ ນີ້ເນາະ. ໂດຍ ພີ່ນ້ອງເອີຍ ເອົານີ້ ຖ້າວ່າຊ່າງພົງເບິ່ງຢູ່ກະຝາກພິຈາລະນາເດີ ບໍ່ໄດ້ວ່າໃສ່ຮ້າຍປ້າຍສີໃຜເດີພີ່ນ້ອງເດີ. ອັນນີ້ຄືເວົ້າຄວາມເປັນຈິງເນາະ. ຖ້າວ່າເວົ້າຜິດພາດປະການໃດ ຂໍໂທດຂໍອະໄພທຸກຜູ້ທຸກຄົນເນາະ. ໂດຍ ຮະ ມີແຕ່ລຸງໜວດກະຊິເຫຼືອເດີບາດນີ້ເນາະ. ໂດຍ ຮະ ຢາກຢູ່ນະ. ອັນນີ້ຄ່ະ ຄັນເຮົາຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີ. ໂດຍ ກໍເວົ້າໄປຕາມນີ້ ເວົ້າໄປຕາມຄວາມຈິງເນາະ. ເວົ້າຕາມຄວາມຈິງ. ໂດຍ ໂດຍ ເວົ້າຕາມຄວາມຈິງພີ່ນ້ອງ ບໍ່ໄດ້ໃສ່ຮ້າຍປ້າຍສີ ຫຼືວ່າ ໂດຍ ຄຽດແຄ້ນໃຫ້ຜູ້ໃດເນາະ. ໂດຍ ແຕ່ວ່າເວົ້າຕາມຄວາມຈິງ ພີ່ນ້ອງເອີຍ ເວົ້າຄວາມເປັນຈິງ ເຮົາບໍ່ໄດ້ຄຽດໂກດ ຖ້າວ່າເຮົາເຮັດມາກໍເພື່ອຢາກໃຫ້ຢູ່ສຸກສະບາຍ ໂດຍ ເພື່ອວ່າຊົນຝົນຊົນແດດໃຫ້ມັນສະດວກສະບາຍເນາະ ແຕ່ວ່າ ນ້ຳໃສ່ນະເດີ ໂດຍ ບໍ່ແກ່ເຮົາກໍຊິນອນຢູ່ຄອກແບ້ຄອກໄກ່ແຫຼະ. ໂດຍ ໂດຍ ເນາະ ແມ່ນ ນ້ອງພີ ຢູ່ຝັ່ງນີ້ກໍໄດ້ ນ້ອງໄຊ ເນາະ ວ່າຈັ່ງໃດໄດ້ພີ່ນ້ອງເອີຍ ເບິດຄຳຊິເວົ້າ ໂດຍ ບໍ່ໄດ້ ກະຕົກເຖິງນ້ອງລຸດດານີ້ ຄຳດຽວ ໂດຍ ເນາະ ປຽກໝົດເສື້ອຜ້າ ໂດຍ ປຽກໝົດເສື້ອຜ້າ ໂດຍ ເອົາເນາະພີ່ນ້ອງ ຈັກຊິວ່າຈັ່ງໃດ ບໍ່ໄດ້ກະເນາະ ມາເຫັນສະພາບນີ້ກະປຽກເບິດແລ້ວພີ່ນ້ອງເອີຍ. ກຳມັງຄັ້ງນີ້ ກຳມັງຄືກັນ ນີ້ເພິ່ນວ່າກຳມັງຄັ້ງນີ້ເດີນີ້ນະ ກຳມັງຄັ້ງນີ້ພີ່ນ້ອງ. ເອົາ ບໍ່ເປັນຫຍັງເນາະ ມີຂ່າວຮ້າຍກະຍັງມີຂ່າວດີນຳຢູ່. ຄືຝັນແລ້ວຄືນນີ້ ບໍ່ຄ່ອຍໄດ້ປາບັກຫຼາຍ ເຈົ້າຝັນບໍ່? ມີຂ່າວຮ້າຍກະຍັງມີຂ່າວດີນຳຢູ່ພີ່ນ້ອງເອີຍ. ອັນ ນ້ອງດາ ມີທາງພໍ່ລຸງເພິ່ນຝາກເງິນມາສົມທົບເລື່ອງເຮັດຫ້ອງນ້ຳນີ້ແຫຼະເນາະ 3,000 ບາດເນາະພີ່ນ້ອງເອີຍ. ຖ້າຟັງເບິ່ງ ຄັນວ່ານັ້ນກະດຽວວ່າໄລ່ຊິຄຸຍກັບພໍ່ລຸງເພິ່ນອີກທີ ຄັນວ່າທາງຊ່າງແຫຼເພິ່ນ ຄັນຊ່າງພົງເພິ່ນບໍ່ນັ້ນກະ ດຽວເຮົາຈັ່ງວ່າກັນໃໝ່ເນາະ. ດຽວຈັ່ງຊິພູດຄຸຍ ຫຼືວ່າຢອດຊິລິໂຄນອີ່ຫຍັງເນາະ. ຄັນຢອດຊິລິໂຄນອີ່ຫຍັງໄດ້ແຫຼະ ຈັ່ງລົມກັບຊ່າງແຫຼ ຫຼືວ່າຊ່າງພົງເພິ່ນຊິມາແກ້ໃຫ້. ໂອ້ຍ ອີ່ຫຍັງ ລຸງ ເຫັນບໍ່ ຄວາມຝັນຂ້ອຍເປັນຈິງເລີຍ. ແບັດເບິດບໍ່? ບໍ່ແມ່ນໄດ໋ລູກ ມັນ ຫົວເລິກໂລແທ້. ນີ້ ຫົວໝົດແລ້ວນີ້ ນີ້ ໝົດເລີຍ ນີ້ ຫົວໝົດ ມີແຕ່ນ້ຳໝົດ. ນີ້ ເປັນຢາຄູເລີຍ ເລິກ ຫົວນີ້ກໍໄດ້ ບໍ່ແມ່ນວ່າເຮົາເວົ້າຊື່ໆເດ້ ມັນຫົວຫຼາຍເລີຍແຫຼະ ໝົດເລີຍແຖວນີ້ ຕອກເຫຼັກຕະປູນີ້ໝົດເລີຍ ນີ້ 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 ໝົດ. ຝົນຕົກ ນີ້ ບໍ່ແມ່ນວ່າຂ້ອຍເວົ້າຊື່ໆໃດ໋ ມັນຮົ່ວໝົດເລີຍ ຢູ່ໃນອີກບັດນີ້ ນີ້ ຢູ່ໃນນີ້ ເປີດໄຟກ່ອນ. ນີ້ ນີ້ ຮົ່ວເລີຍ ນີ້ ຢູ່ໃນເດ້ນີ້ນະ ນີ້ ແມ່ນໝົດແລ້ວ ນີ້ ໝົດເລີຍເຮືອນເຮົານີ້ ໂອ້. ຢູ່ໃນຫ້ອງ ເບິ່ງຢູ່ໃນຫ້ອງ ໃນຫ້ອງເດ້ນີ້ນະ ນີ້ ມັນຫຼາຍໂພດ ນີ້ ບໍ່ແມ່ນຫຍັງ ຈັກຊິແກ້ໄຂແນວໃດ ເປີດປະຕູກ່ອນ ເປີດປະຕູໃຫ້ມັນແຈ້ງກ່ອນ. ຫຼັບເອງມັນກໍເປັນ ນອນ. ໂອ້ ແບັດເບິດ ແບັດເບິດ ແບັດເບິດພີ່ນ້ອງເອີຍ ແບັດໄມ້ກັນສັ່ນເບິດພີ່ນ້ອງເອີຍ ຄໍຫັກ ຢືມຂອງລຸງໜວດເພິ່ນກ່ອນເນາະ. ເປັນເງິນ 3,000 ບາດເນາະ ໄອ້ສົມທົບມາເຮັດຫ້ອງນ້ຳນີ້ແຫຼະ. ຖ້າວ່າແບບວ່າຫ້ອງນ້ອງຫ້ອງນ້ຳມັນຂາດເຫຼືອເປັນຕະປອກຕະປູ ກໍສາມາດບອກວ່າໄລ່ໄດ້ເດີເນາະ ເປັນຕະປູເປັນອີ່ຫຍັງນີ້ແຫຼະເນາະ ເປັນພວກບານພັບອີ່ຫຍັງ ດຽວວ່າໄລ່ຊື້ມາໃຫ້. ເປັນໄປໄດ້ກະຈະໄດ້ປ່ອງຢ້ຽມຕົວນັ້ນແຫຼະ. ປ່ອງຢ້ຽມຕົວໃດ? ໂດຍ ຕົວຢູ່ເທິງ ເຮືອນຄົວບໍ່? ໂດຍ ອໍ ດຽວຈັ່ງ ແມ່ນ ມັນຂາດຫຍັງ ດຽວວ່າໄລ່ຊື້ມາໃຫ້ເນາະ ດຽວເບິ່ງງົບທາງລຸງໜວດກ່ອນເນາະ. ເບິດແລ້ວ ເຫຼືອຢູ່ລ້ານປາຍ 1,290,000 ກີບ. ນຳລຸງໜວດເບິດແລ້ວບໍ່ລຸງ? ເບິດແລ້ວ ເບິດແລ້ວເນາະ ເຫຼືອ 1,210,000 ກີບ. ເຫຼືອ 1,210,000 ກີບ. ຍັງເຫຼືອບໍ່? ຍັງເຫຼືອ ຍັງເຫຼືອ 1,200,000 ແມ່ນເນາະ. ແຕ່ວ່າກໍຊິເກັບໄວ້ເພື່ອວ່າ ອາດຊິບໍ່ມີຫຍັງບໍ່ພໍ ແລ້ວກໍຄ່ອຍນັ້ນອີກເທື່ອໜຶ່ງ. ກະຄັນຕີເປັນເງິນກີບນຳບໍ່ໄດ້ກະມີຢູ່ປະມານ 1,800,000 ນີ້ແຫຼະເນາະ ເງິນ 3,000 ພີ່ນ້ອງເອີຍ ມີຢູ່ 1,800,000 ເນາະ 3,000 ບາດ. ເລື່ອງຫຼັງຄົງຫຼັງຄາດຽວຄ່ອຍວ່າກັນໃໝ່. ແຕ່ວ່າທາງພໍ່ລຸງເພິ່ນໃຫ້ງົບມາສົມທົບເລື່ອງເຮັດຫ້ອງນ້ຳເດີ ນ້ອງໄຊ ກໍມີແຕ່ວ່າຢາກໃຫ້ທາງນ້ອງໄຊ ວ່າບຸນຄົງ ຝາກຂອບບຸນຂອບຄຸນທາງພໍ່ລຸງເພິ່ນແດ່ເດີເນາະ. ໄມ້ປະເມຍ. ຂອບຄຸນຂອບຄຸນເດີທາງພໍ່ລຸງທີ່ມາສົມທົບເຮັດເຮືອນ ຝາກເງິນມາສົມທົບເຮັດຫ້ອງນ້ຳ ແລ້ວກໍເຮືອນຄົວ ຂອບຄຸນຂອບຄຸນເດີ ແລະຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ເງິນທີ່ລຸງຝາກມາໃຫ້ ຂໍໃຫ້ກັບຄືນສູ່ລຸງ 100 ເທົ່າພັນເທົ່າ ແລະຂໍໃຫ້ຄອບຄົວຂອງລຸງຢູ່ເຢັນເປັນສຸກ ລ່ຳໆລວຍໆຕໍ່ໄປ ສາທຸ ສາທຸເນາະ ແລ້ວກໍຂອບໃຈທາງບ່າວໄລທີ່ມາສະພານບຸນໃຫ້ ໂດຍມາຕະຫຼອດ ຂອບໃຈຫຼາຍໆ ທາງ FC ເນາະ ສາທຸເນາະ. ຂອບຄຸນຂອບຄຸນເດີທາງພໍ່ລຸງ ຂໍໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ລ່ຳໆລວຍໆ ສຸກກາຍສະບາຍໃຈ ສຸຂະພາບຮ່າງກາຍແຂງແຮງ ເງິນລອຍຂໍໃຫ້ໄດ້ໜຶ່ງໝື່ນ ເງິນອື່ນຂໍໃຫ້ໄດ້ໜຶ່ງແສນເດີ ອັນທີ່ສຳຄັນກໍຂໍໃຫ້ສຸຂະພາບຮ່າງກາຍແຂງແຮງ ຂອບຄຸນຫຼາຍໆ ຂອບຄຸນຂອບຄຸນທາງພໍ່ໄລນຳເດີ ແລ້ວກໍຂອບຄຸນຂອບຄຸນ FC ເບິດທຸກຄົນເດີ ສາທຸ ສາທຸເນາະ. ໃຊ່ ທາງນີ້ເບິ່ງດູ ໂດນແລ້ວວະ ໂດນແລ້ວເດ້ ນ້ອງບຸດດາເນາະ ຈຳຊື່ໄດ້ແລ້ວບັດນີ້. ຂອບຄຸນຂອບຄຸນເດີພໍ່ລຸງທີ່ເມດຕາສົງສານເຮືອນຄົວຫ້ອງນ້ຳໃຫ້ ກໍຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ສຸກກາຍສະບາຍໃຈເດີ ເງິນທີ່ພໍ່ລຸງເອົາໃຫ້ກໍຂໍໃຫ້ກັບສູ່ຄອບຄົວຂອງພໍ່ລຸງ 100 ເທົ່າພັນເທົ່າເດີ. ຂອບຄຸນທາງບ່າວໄລນຳເດີທີ່ມາເປັນສະພານບຸນໃຫ້ມາຕະຫຼອດ. ເອົາ ໃນນາມບ່າວໄລ ຕາງໜ້າເປັນສະພານບຸນໃຫ້ທາງພໍ່ລຸງມາໂດຍຕະຫຼອດ ກະຕ້ອງຂອບບຸນຂອບຄຸນທາງພໍ່ລຸງຫຼາຍໆເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ເນາະ ເພາະວ່າທຸກເທັບເດີພີ່ນ້ອງເອີຍ ທາງພໍ່ລຸງເພິ່ນກະບໍ່ໄດ້ປະບໍ່ໄດ້ຖິ້ມທາງບ່າວໄລພີ່ນ້ອງເອີຍ ຫຍິບຍື່ນມືເຂົ້າມາໃຫ້ບ່າວໄລເປັນສະພານບຸນໃຫ້ເນາະ ກະຂໍຂອບບຸນຂອບຄຸນທາງພໍ່ລຸງຫຼາຍໆເດີເນາະ. ຂໍໃຫ້ພໍ່ລຸງຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ ປາດຖະໜາສິ່ງໃດກະຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ ບໍ່ວ່າຊິເຮັດທຸລະກິດການງານຫຍັງກະຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເນາະ ແລະ ທີ່ສຳຄັນຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ປີໃໝ່ມາຮອດແລ້ວ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກຫຼານຕະຫຼອດປີ ແລະ ຕະຫຼອດໄປເນາະ ສາທຸເນາະ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກະຊິໄດ້ຂໍຈົບຄລິບລົງໄປພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ. ຖ້າບ່າວໄລເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມໃນຄລິບນີ້ ກະຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງ ສະບາຍດີເດີ ໄປພີ່ນ້ອງ.